ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼືຕ່າງປະເທດ. ໂດຍ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ. ບ່າວພາມີເພິ່ນໄປດິນໃໝ່ເພິ່ນ ບໍ່ຮູ້ວ່າແມ່ເຖົ້າຄຳເພິ່ນໄປແລ້ວບໍ່ ເພາະວ່າລົມແຮງ. ເຂົ້າໄປຫາແມ່ເຖົ້າເລີຍ. ອາກາດເຢັນ ເຢັນ ເຢັນແຮງ. ພໍ່ເຖົ້າຄູນນີ້ແລ້ວລະບໍ່? ຍັງບໍ່ທັນເຫັນມາເລີຍ. ຄິດຮອດເພິ່ນຢູ່. ບໍ່ຮູ້ວ່າແມ່ເຖົ້າເພິ່ນໄປດິນໃໝ່ຫຼືບໍ່. ຕູ້ພໍ່ເຖົ້າຄູນ ຕອກນ້ອຍ. ແມ່ເຖົ້າ ອ້າວ ເຮັດຫຍັງຫັ້ນນະ? ຄິດວ່າໄປດິນໃໝ່. ເປີດປະຕູເບິ່ງດູ ກິນເຂົ້າແລ້ວບໍ່? ກິນເຂົ້າແລ້ວ ເອົາອັນນີ້ມາໃຫ້ນີ້. ອ້າວ ເຮົາວ່າ ເຫັນບ່າວພາມີກາຍໄປເມື່ອກີ້ນີ້ ເພິ່ນໄປແລ້ວ ມັນລົມແຮງ ມັນໜາວກໍບໍ່ໄປ ເຈົ້າກະ ໜາວແຮງ. ກິນຫຍັງ? ອ່ອມຫອຍ. ສະບາຍດີແມ່ເຖົ້າ ເປີດປະຕູໂລດແມ່ເຖົ້າ. ເອົາອັນອ່ອມບອນກັບໝາກກ້ວຍມາໃຫ້ແມ່ເຖົ້າ. ກິນອ່ອມຫອຍ ກິນໄດ້ໄໝນ້ອງແອນນາ? ຂອບໃຈ ສະບາຍດີ. ໂດຍ ນັ່ງກິນໂລດແມ່ເຖົ້າ ກຳລັງກິນເຂົ້າແມ່ນບໍ່? ເອົ້າ ສະບາຍດີນ້ອງຕົ້ນ ກິນໄດ້ແມ່ໝາກກ້ວຍນີ້. ລຸກມາ ລຸກມາ. ອັນນີ້ ເຂົາເລີຍຄິດຮອດນ້ອງຕຸນຢູ່ ບໍ່ເຫັນໄປຊິດເວັດ ເຫັນບໍ່? ລະບ່າວອ້າຍໄດ້ໂຕ 4-5 ໂລພຸ້ນ. ສະບາຍດີນ້ອງຕຸນ. ກິນໄດ້ແມ່ໝາກກ້ວຍງາວນີ້ ແຊບໄດ໋. ກິນ ກິນ ໜາວ. ມາມື້ໃດ? ອັນນີ້ລະວະ ວານນີ້ບໍ່ນ້ອງຕຸນ? ແໜ ເຮືອນຊິແລ້ວກໍມາກິນກັບເຂົ້າກໍໄດ້. ຖົມແລ້ວບໍ່ອັນຖ່ານນະ? ຍັງ ລົມ. ຫາໄມ້ມາ ອັນເດ ກິນກັບເຂົ້າ. ໜາວຢູ່ ຊິໂຊຍໜ້າໄປຫາ. ກໍຫົ່ມເຕັມຊິບໍ່ຢູ່. ໄຄແນ່ບໍ່ນ້ອງຕຸນ? ໄຄແນ່ແລ້ວແມ່ນບໍ່? ໄຄແນ່ແລ້ວ. ກິນເຂົ້າໝາກກ້ວຍ ໃກ້ຊິໄດ້ເຮືອນຢູ່ແລ້ວ ບຸນກໍຊິຮອດແລ້ວເດ້ນີ້. ບໍ່ຢາກໄປຫຼິ້ນບຸນບໍ່? ວັນທີ 29 ເຂົາເລີ່ມ ເຫັນບໍ່ ເຂົາເກດຫົນທາງແຫຼະ. ໂອ້ ໜາວ ມື້ຄືນນີ້ເຮົາກໍມາ 12 ໂມງ 12 ໂມງກາງຄືນ. ໜາວ. ໂອ້ ຫອຍໃຫຍ່ອີ່ຫຼີ. ໃຫຍ່ ຫອຍໃຫຍ່. ຜັດກິນເດ້ແມ່ເຖົ້າເອີຍ ແຊບເດ້. ເຮົາມັກໃສ່ແກງອັນ ແກງກະທິນະ ແກງຂົ້ວຫອຍນະ ແຊບໆ. ດຽວອັນພໍ່ເຖົ້າຄູນມາກ່ອນ ຄັນເພິ່ນໄດ້ຫອຍເພິ່ນແບ່ງໃຫ້ໜ້ອຍໜຶ່ງ. ຮະ? ເອົາມາຢູ່ດອກ. ໂອ້ ໂດຍ ໂດຍ. ນີ້ເອົາຂ້ອຍມາ. ເຮົາຊິແກງ ແກງແລ້ວເຮົາຈະແບ່ງມາໃຫ້. ແກງແບບໄທຫັ້ນນະ ແກງຂົ້ວຫອຍນະ ໃສ່ກະທິ ໃສ່ພິກແກງເຜັດ ພິກແກງໃຕ້ ແຊບໂລດ. ນີ້ຂ້ອຍກິນ ຂ້ອຍກິນແລ້ວຂ້ອຍຊິພັກ. ແນ່ ໄຄແນ່ແຫຼະ ອາກາດເຢັນນະ ນິ້ວມືກໍບໍ່ຢາກຈ້ອງປານໃດ ເຮົາກໍຈ້ອງຄືກັນໃດ ມີແຂງປັ້ນ. ປັ້ນແລ້ວກໍ ໂອ້ ມັນເອັງ. ໂດຍ. ແອນນາຄືບໍ່ກິນ ແອນນາ? ອີ່ມແລ້ວ. ຕຸ້ມຢູ່ບໍ່ຜ້າຫົ່ມນະ? ຜ້າຫົ່ມ ຕຸ້ມແລ້ວມັນໜາວ ແຍ່ກັນບໍ່ເປັນຫຍັງ ບໍ່ຄືຍາມຮ້ອນເດ້ ແຍ່ກັນນອນຢູ່ເທິງນີ້. ກິນ. ຢາບໍ່? ອີ່ມນະ ອີ່ມໄວແທ້. ກິນແມ່ເຖົ້າ. ຫາວ່າ ໂອ້ ແມ່ເຖົ້າລົມເປັນແບບນີ້ ແມ່ເຖົ້າຊິໄປບໍ່? ບໍ່ໄປດອກ. ບໍ່ໄປແລ້ວ ໜາວ. ໜາວ ໄປກໍມີບໍ່ຢູ່ມັນໜາວ. ແມ່ນ ກໍເຫຼືອບໍ່ຫຼາຍແລ້ວແມ່ນບໍ່ແມ່ເຖົ້າ? ເຫຼືອຫຍັງບັດນີ້? ເຫຼືອບໍ່? ເຂົ້າປະຕູແລ້ວກໍແລ້ວ. ນັ້ນກໍເຂົ້າປະຕູແລ້ວ. ອໍ ຂອງເພິ່ນສາບແລ້ວ ແລ້ວກັບອັນບັນໄດບໍ່? ກັບບັນໄດສາບ. ເອີ ນັ້ນລະ ຍັງເທຄັນເປື້ອນຄັນເປນ. ເອີ ເທກັນເປື້ອນອ້ອມເຮືອນ. ນີ້ໃກ້ແລ້ວເດ້ນີ້ ມື້ນີ້ວັນທີ 19 ບໍ່ 18 19 ລະ. 19 20 29 ພຸ້ນເນາະ ຍັງບຸນ. ໄປກໍໜາວ ວ່ານີ້ກໍ ດິນກອງຂີ້ດິນຊາຍຍັງກໍບໍ່ຂຽວ ຍັງບໍ່ຂຽວ. ຄັນບໍ່ມີກໍ 3 ໂມງລະມາຂຸດເສົານັ້ນເທ. ເອີ ໄປໄດ້ມັນສອງມື້ແລ້ວ. ນີ້ ໜັກກໍມັນສອງມື້ ໜາວໆ ມື້ເລີຍ. ເອີ ໂດຍ ໜໍ່ໄມ້ເຫຼືອສາມຖົງໜ້ອຍນະ ພໍໄດ້ແກງຢູ່. ນີ້ສອງຖົງ. ສອງຖົງບໍ່? ສີ່ຖົງ. ເອີ ບໍ່ໄດ້ແກງ. ກັບເຂົ້າແຊບ. ໂດຍ. ສະບາຍດີປ້ານາງ ຍາຍຈ້ອຍ ສາວສາ ສະບາຍດີ. ເຈົ້າເຮັດຢູ່ໃສອັນເຕົາເຈົ້ານະ? ເອີ ແມ່ນບໍ່ຫະ ແນມເຫັນນີ້? ແມ່ນ. ເອີ ເຈົ້າຊິປຸກກະຕັອບຢູ່ບໍ່? ໂອ້ຍ ບໍ່ມີຜູ້ປຸກໃຫ້. ເອົ້າ ປຸກໃຫ້ກໍໄດ້ຢູ່ດອກ ຄັນມີໄມ້ຕັດເນາະ. ອໍ ຕ້ອງໄດ້ຕັດໄມ້ແຫຼະ ຄັນເຈົ້າຊິມາເຜົາຢູ່. ປ້າ ໜາວອີ່ຫຼີມື້ນີ້ ລົມອີກ. ໄປສົ່ງຫຼານມາແລ້ວມາແວ່ເລີຍບໍ່? ແມ່ນ ສົ່ງຫຼານແລ້ວກໍມາເຜົາເຕົາຖ່ານນີ້ແຫຼະ. ອໍ ຄືນນີ້ກໍມານອນພີ້. ອໍ ນອນກັບໃຜ? ນອນໃນຕູ້ປ້ານາງຫະ? ແມ່ນ. ເອີ ອຸ່ນດີເນາະ ຄົນບໍ່ມີຄູ່. ຫາຄູ່ແລ້ວ ຍາຍຈ້ອຍ. ປ້າ ໜາວໃສ່ບຸນບັດທາດໄດ້ນີ້. ເຂົາເລີ່ມແລ້ວບໍ່ຫະ? ໂອ້ຍ ພາຍຸເຂົ້າມື້ຄືນນີ້. ໂອ້ ເຕັນລົ້ມເບິດ. ເບາະ ເຂົາຈັບຈອງທີ່ຮຽບຮ້ອຍແລ້ວເນາະ. ເອີ ເຕັນລົ້ມ ໂຕລົ້ມ ໂຕບໍ່ເຕັນກະ ມັນລົມແຮງ. ລົມມັນເຢັນເນາະ ລົມແລ້ວເຢັນພ້ອມອີກ. ປີນີ້ແຫຼະຊິໜາວ. ໜາວກວ່າປີນີ້. ແມ່ນ ເຢັນໆ ນີ້. ປານຢູ່ຫ້ອງແອນີ້ ຈັກວ່າ 17 18 ອົງສາແລ້ວໄປຈັ່ງ. ເອົາເບິດແລ້ວບໍ່ ປ້ານາງ? ຖ່ານເຈົ້ານະ. ໄປສົ່ງເຂົາ. ເອີ ເຂົາໂທຕາມຢູ່. ໄດ້ຈັກສອບເດ້ເຕົານີ້ເນາະ? 20 ປາຍບໍ່? ໄດ້ບໍ່ 20 ປາຍ? ບໍ່ຮອດເດີ 20 ກວ່ານີ້ແຫຼະ ສາມໂລ. ອໍ ມັນມີແຕ່ໄມ້ໃຫຍ່ເດ້. ມັນມີໄມ້ໃຫຍ່. ໄມ້ໃຫຍ່ເປັນກະໂຫຼກກະເຫຼ. ໄມ້ໃຫຍ່ເລີຍ ລົມແຮງບໍ່ແຮງ ບວມຫົວ ໄປໜຸ່ງ ໂອ້ຍ ລົມ. ພາກັນກິນເຂົ້າເຊົ້າກັບຫຍັງ ປ້ານາງ? ເຂົ້າກັບແຈ່ວ ລວກຜັກ. ອໍ ໂອ້ ໜາວແຮງ. ອີ່ມແລ້ວບໍ່ແມ່ເຖົ້າ? ເຢັນແຮງອີ່ຫຼີແມ່ເຖົ້າເອີຍ. ໂອ້ ຄັນໄປບໍ່ແຮງກະເຕັກແລ້ວ. ເອົາບໍ່ແກງຫອຍ? ບໍ່ ບໍ່ແມ່ເຖົ້າ ກິນໂລດ ເອົາໄວ້ກິນ. ຂີ້ຫອຍເອົາໃຫ້ໄກ່ບໍ່? ຜັກ. ຂີ້ຫອຍນີ້ເຮັດແນວໃດກິນແມ່ເຖົ້າ? ຫອຍນີ້ບໍ່? ກິນຜັກແລ້ວກ້ອຍ. ກ້ອຍ. ກ້ອຍໃສ່ບໍ່ ຜັກບໍ່ມີ ກ້ອຍກິນ. ໂອ້ ຍາມນີ້ແຫຼະ ກ້ອຍຊິກ້ອຍ. ໂອ້ ຈີ້ມ ຈີ້ມ ຈີ້ມອອກໄວ້ບໍ່? ເອີ ຈີ້ມອອກຊິກ້ອຍ. ໂອ້ ຄືວ່າ ເອີ ແມ່ກໍ ໂອ້ ກ້ອຍນີ້ມີແຮງ ກ້ອຍນີ້ມີລະ. ໂດຍ ແລ້ວກໍເອົາຄູລົງ. ໄດ້ກ້ອຍ. ອີແຫຼມແບ່ງເອົາມື້ນັ້ນ. ບໍ່? ອີແຫຼເອົາໄປເຮືອນໃໝ່. ໂດຍ. ບັດມື້ນີ້ເອົາລະ ເອົາແມ່ໄປເຖົ້າ ຂ້ອຍຊິເອົາມາປີໜ້າກໍມີ. ໂດຍ. ພໍ່ແມ່ FC ເຂົາກໍຖາມວ່າ ນ້ອງຕຸ່ນໄປທາງໃດ? ເພິ່ນມາຢູ່ນຳປ້າວ່າ ເດ້ ນີ້ເພິ່ນມາແລ້ວ ໃກ້ຊິໄດ້ຢູ່ເຮືອນໃໝ່ແລ້ວ. ມາຄືຮອດໄດ້ເຖົ້າ. ອົດເອົາ ດຽວກໍແລ້ວ ອີກບໍ່ດົນ ໄດ້ຢູ່ເຮືອນງາມແຫຼະ ພໍດີແຫຼະ ເຜີໆກໍທັນເດ້ບຸນນັ້ນ ບໍ່ທັນເນາະ ບຸນບັ້ນທາດເນາະ. ຈັກຊິເຮັດເຮັດ ແລ້ວແຕ່ເພິ່ນເນາະ. ແລ້ວແຕ່ເພິ່ນ ເພິ່ນເວົ້ານະ. ໂດຍ. ເພິ່ນເວົ້າຍາມເລີກເອັດ. ໂດຍ. ຄືວ່າ ມັນຊິແລ້ວແຫຼະ ບໍ່ມີວຽກເຈົ້າກໍບໍ່ອອກໄປ ມັນລົມ. ມີວຽກຢູ່ດອກ. ເອົາໄປແທ້ ເອົາເຂົ້າບ້ານພວກຢູ່ ກໍບໍ່ມີກໍ ເອີ ເຮັດຄຸມຂ້ອຍກໍຄືຄຸມລະໂຫນັ້ນ. ເອີ ເພິ່ນເອົາລົງແລ້ວ 3 ໂມງແລ້ວ ເຂົາຍັງທັນເອົາລົງ ເທທັນໄດ້ແລ້ວ 5 ໂມງແລ້ວຂ້ອຍມາ ທັນໄດ້ເທ. ໂອ້ ເສົາອັນໃດ? ໂອ້ ເສົາລະໂຫນັ້ນ. ໂດຍ. ເອີ ມາເດ້ ໜາວແລ້ວ ໄປມັນມືດແລ້ວ. ທີແລກ ຍ່າງໄປຂໍເຟືອງນຳ ມາບ່າວຕຶງນຳບໍ່? ເຫັນ ໄປຂໍແລ້ວ ເຫັນເວົ້າເພິ່ນຂາຍເມັດແລ້ວ. ເອົ້າ ໂອ້ ຂາຍເລີຍ. ມັນວ່າມັນຂາຍເມັດຫຼາຍໆ. ເອົາ ຂາຍໃຫ້ໃຜ? ຂາຍໃຫ້ ຈັກມັນຂາຍໃຫ້ຜູ້ ບໍ່ ຂາຍໃຫ້ຕາແສງ. ພໍລາວເຫັນລາວປ່ອຍງົວເຂົາຢູ່. ຂາຍເມັດໄດ້ບໍ່? ໂອ້ຍ ຂາຍເມັດ ເລັບເອົາລໍ້ໜຶ່ງນີ້ໄດ້ ເວົ້າເຂົາເອົາເມັດອະ ໄມ້ທະເລາະເບິ່ງ. ເອົາໂລດນະ ດຳລໍ້ບໍ່ເປັນຫຍັງດອກ. ໂອ້ຍ ດຳລໍ້ນີ້ ເອົາມາປົກກໍຊື່ ມາປົກຫຼັງມັນ. ບໍ່ເປັນຫຍັງດອກ ເອົາໂລດ ເຄື່ອງບັກຫຼາຍໆ ນັ້ນ. ງົວ ເອົາເມັດເດ້ ຢູ່ນຳມັນ. ງົວມັນຂີ້ໃສ່ແລ້ວມັນກໍບໍ່ຢາກກິນປານໃດເດ້ແມ່ເຖົ້າເອີຍ. ແມ່ໄປເລາະເບິ່ງອີກ ໄດ້ລໍ້ໜຶ່ງ. ແມ່ນ ໄປຍູ້ເອົາໂລດລໍ້ໜຶ່ງ. ເອົາຊິປົກຫຼັງຫັ້ນນະ ປົກເພິ່ງໃຄໄດ້ ໄດ້ ມັນຍຸບໄປເລີຍ. ໂດຍ. ມັນເຈັບເດ້. ໂອ້ ປົກທາງອັນຫຼັງມັນພີ້. ປົກຫຼັງມາ ສະບາຍໄດ້ປົກເພິ່ງ. ໂອ້ ໂດຍ. ໃສ່ປົກມາ. ໂດຍ. ໄປຊຸບເອົາມືໄປໃນ. ເອີ. ໄປແລ້ວ ທາງມັນຊິເອົາໂພດເອົາເນາະ ເຮັດພໍດີພໍດີພໍ. ຝາກພໍ່ໆແມ່ໆເປັນກຳລັງໃຈຄອບຄົວແມ່ເຖົ້າຄຳແດ່ເດີ ແລະບ່າວຈະໝ່ຳ ມາຮອດນີ້ບ່າວຈະໝ່ຳຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານ ທີ່ເບິ່ງຄລິບບ່າວຈາມ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ບ່າວຈາມ່ຳແດ່ແມ່ເຖົ້າ ຕະຫຼອດມາ. ຝາກພໍ່ໆແມ່ໆ ເປັນກຳລັງໃຈໃຫ້ແມ່ເຖົ້າອີກຄັ້ງເດີ. ໜາວແລ້ວຮັກສາສຸຂະພາບເດ້ ໃຜກໍເປັນຫວັດເປັນໄອຊ່ວງນີ້ ໜາວແຮງ ສ່ຳຢູ່ຫ້ອງແອເດ້ 17 18 ອົງສາເລີຍ. ແມ່ນ ແມ່ເຖົ້າກໍບໍ່ສະບາຍ ມື້ ມື້ສອງສາມມື້ນະ. ໂອ້ ອາກາດປ່ຽນແມ່ເຖົ້າ ບໍ່ວ່າໃຜ ເຮົາກໍເປັນຫວັດຄືກັນ. ມາແລ້ວຂ້ອຍກໍນອນ. ໂດຍ ບໍ່ໄດ້ກິນໄດ້ເຂົ້າ ມາແລ້ວກໍນອນ. ກົດຕິດຕາມບ່າວຈາມ່ຳ ກົດໄລກົດແຊ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈາມ່ຳ. ບ່າວຈາມ່ຳກັບແມ່ເຖົ້າ ແລະ ນ້ອງຕຸນກໍຊິຂໍຕົວລາພໍ່ແມ່ພີ່ນ້ອງໄປກ່ອນ. ສະບາຍດີເດີນ້ອງຕຸນ. ສະບາຍດີ. ພັກຜ່ອນ ກິນເຂົ້າກິນນ້ຳແນ່ນອນ ພັກຜ່ອນແມ່ເຖົ້າເມື່ອຍ ເມື່ອຍກໍບໍ່ໄດ້ເມື່ອຍແຮງປານໃດບໍ່? ບໍ່. ມັນລົມວ່າຊິລອງຊິເບັດລອງເບິ່ງ ຄັນໄດ້ກໍ ມັນລົມນີ້ມັນບໍ່ແດດ ຄັນມັນແດດລະໄຄແດ່. ມັນບໍ່ແດດ. ຄັນແດດ ຄັນນັ້ນນະ ມັນໜາວແຫຼະ ອາກາດ ນ້ຳມັນເຢັນແລ້ວມັນບໍ່ຢາກປານໃດເດ້ປາ. ແມ່ນແຫຼະ ມັນມີຮ້ອນ ເດີ ຮ້ອນມັນຫຶ່ນແຫຼະ ເອີ ໂຫດໂຫ. ເອົ້າ ບ່າວຈາມ່ຳກໍຊິໄດ້ຂໍໂຕເນາະ ເຈີກັນຄລິບໜ້າເດີພໍ່ແມ່ພີ່ນ້ອງ. ສະບາຍດີ ສະບາຍດີ. ຍາຍຈ້ອຍກັບປ້ານາງເພິ່ນກໍກວາດທາງ.